ໜ້າຕື່ນຕາຕື່ນໃຈໄປກັບຕຸນເອ ຄັ້ງແລກໃນຊີວິດຕັ້ງແຕ່ກ້າວຂາມາຢູ່ຜືນແຜ່ນດິນໄທ. ວັນເຂົ້າພັນສາ ອ້າຍມານັດພາທຳພິທີບູຊົມບູຊາຢ່າງໃຫຍ່ເລີຍ, ສິ່ງທີ່ກູ້ໄພສາຍທານເຄົາລົບນັບຖືເປັນປະຈຳ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວກັບນ້ອງເອ ຫຼືວ່າຕຸນເອ ຈາກເມືອງລ່ອງແຈ້ງນັ້ນເອງ. ປັດຈຸບັນນີ້ໄປຝຶກຝົນຫຼໍ່ຫຼອມຢູ່ທີ່ທີມງານກູ້ໄພສາຍທານນະຄອນພະນົມເນາະ, ປະຕິບັດໜ້າທີ່ຕັ້ງໃຈມຸ່ງໝັ້ນ ເຮັດໃຫ້ຜົນງານພົ້ນເດັ່ນ ຈົນເຮັດໃຫ້ຄູຝຶກ ນັ້ນກໍຄືອ້າຍມານັດ ໄດ້ເຫັນຄວາມຕັ້ງໃຈ ແລະ ກໍເລື່ອນຂັ້ນການຝຶກໃຫ້ໄປຈັບອຸປະກອນທີ່ສຳຄັນ ນັ້ນກໍຄືຖັງອອກຊີເຈນ, ຮຽນຮູ້ທາງການດຳນ້ຳຢູ່ສະລອຍນ້ຳໄປກ່ອນ. ອັນນີ້ຄືຂັ້ນພື້ນຖານ ແລະ ບາດກ້າວທີ່ສຳຄັນຂອງຕຸນເອນັ້ນເອງ. ມື້ນີ້ເປັນບຸນເຂົ້າພັນສາ, ບໍ່ຄິດບໍ່ຝັນວ່າຈະໄດ້ເຫັນພາບບັນຍາກາດແນວນີ້ ດັ່ງທີ່ທຸກຄົນຈະໄດ້ເຫັນຢູ່ໃນພາບເຄື່ອນໄຫວ. ຂອບອົກຂອບໃຈພາບຈາກອ້າຍມານັດເດີທຸກຄົນເດີເນາະ. ມື້ນີ້ເປັນເລີກງາມຍາມດີ ທັງອ້າຍມານັດເພິ່ນກໍພານ້ອງນຸ່ງທຳພິທີທີ່ສຳຄັນກ່ຽວກັບສິ່ງສັກສິດທີ່ທັງກູ້ໄພສາຍທານນະຄອນພະນົມທີ່ເຂົາເຈົ້າເຄົາລົບນັບຖືເນາະ. ຕຸນເອກໍເປັນໜຶ່ງໃນຫັ້ນທີ່ໄດ້ເຂົ້າພິທີດັ່ງກ່າວ ທ່ານຜູ້ຊົມ. ໂອ້ຍ ເບິ່ງແລ້ວມັນເໝືອນກັບມີມົນຂລັງ ມີມົນສະເໜ່ ທ່ານຜູ້ຊົມເອີຍ. ດຽວຊິໄປອ່ານການເຄື່ອນໄຫວ ການໂພສເຄື່ອນໄຫວຂອງອ້າຍມານັດຈັກຄາວກ່ອນເດີທຸກຄົນ. ເພິ່ນມາໂພສເຄື່ອນໄຫວວ່າ ສິນຫ້າຮັກສາໄວ້ ຢ່າໄດ້ລືມຖິ້ມ ທຳຄຳຄູສັ່ງໄວ້ ຢ່າໄດ້ຮ່ອນໜີ ຄັນຊິເອົາດີ ໃຫ້ມີສິນເປັນຮາກ ຄັນຊິເອົາໝາກ ໃຫ້ປູກແກ່ນທຳ ຄັນຊິ ແມ່ນຫຍັງນີ້ ຄັນຊິແຖນາ ຢ່າຖິ້ມຄັນໄຖ ຄັນຊິເຮັດໄຮ່ ຢ່າຖິ້ມຈອບ ຄັນຊິເຮັດຄຸນງາມ ຢ່າຖິ້ມສິນລະທຳ ເງິນຄຳກອງປານພູ ຜູ້ອື່ນກະເອົາໄປບໍ່ໄດ້ ບຸນຄຸນເຮົາເຮັດໄວ້ ຊິໄດ້ຕິດໂຕຮອດມື້ຕຸຍ ຢ່າໂລບຈົນລືມສັດ ຢ່າຮັກສົມບັດຫຼາຍກວ່າຮັກທຳ ຢ່າຫຼົງຄຳຍໍຍ້ອງ ຈົນປະຄຳຄູບາ ວ່າຊັ້ນ ຈົນປະຄຳຄູບາ ແລະ ພາສາລາວເນາະ ຈົນປະຄຳຄູບາ. ໄມ້ຊິຕັ້ງໄດ້ເພາະຮາກຢັ້ງດິນ ຄົນຊິຢືນໄດ້ເພາະໃຈຕັ້ງທຳ ໝູ່ເຈົ້າເອີຍ ຈຳໄວ້ເດີ ວ່າຊັ້ນເດ. ສິນບໍ່ແມ່ນຂອງໜັກ ທຳບໍ່ແມ່ນຂອງໄກ ຜູ້ຮັກສາໄວ້ໝັ້ນ ຍ່ອມບໍ່ຫວັ່ນຕໍ່ໄພ ບຸນຊິໜູນຫຼັງ ກຳດີຊິຄ້ຳໜ້າ ທາງໃດກະບໍ່ຫຼົງ ຄັນທຳຍັງຢູ່ໃນໃຈ. ໂອ້ຍ ສາທຸ ຂ້ອຍກໍບໍ່ເຄີຍໄດ້ຍິນຄຳກອນກ່ຽວກອດກັນມ່ວນອອນຊອນອ້ອຍຊ້ອຍຂະໜາດນີ້. ຄຳທີ່ເພິ່ນເອົາມາໄວ້ນີ້ ເອົາມາຂຽນນີ້ເປັນພາສາໄທຢູ່ ແຕ່ວ່າສຳນຽງສຽງເວົ້າກໍເປັນພາສາລາວ ພາສາອີສານບ້ານເຮົານີ້ແຫຼະ ທ່ານຜູ້ຊົມເອີຍ. ແລ້ວກໍເບິ່ງຮູບ ໂອ້ຍ ທ່ານຜູ້ຊົມເນາະ ອັນທີ່ຮູບປັ້ນໃຫຍ່ໆຫັ້ນນະ ເປັນຮູບປັ້ນອີ່ຫຍັງເກາະ ຍັກຖືກະບອງນັ້ນນະ ເປັນສິ່ງສັກສິດປະຈຳກູ້ໄພສາຍທານ ອັນຊື່ວ່າຈັ່ງໃດເນາະ ທຸກຄົນ ອົງອີ່ຫຍັງເກາະ ທົດສະກັນກໍບໍ່ແມ່ນນະ ເວດສຸວັນ ເວດສຸວັນ ເຄີຍເວົ້າເທື່ອໜຶ່ງລະລືມລະ ມີ FC ແຟນຄລັບກໍທັກທ້ວງເຂົ້າມາ ທ້າວເວດສຸວັນ ທ້າວເວດສຸວັນ ທ່ານຜູ້ຊົມເອີຍ ປາ ຂ້ອຍລະດີອົກດີໃຈແທນຕຸນເອກັບພັນລະຍາໄດ້ ເຫັນບໍ່? ເຫັນຮູບໜຶ່ງໜ້າຈະເປັນພັນລະຍາຂອງຕຸນເອ. ຄັນວ່າພີ່ນ້ອງທາງຝັ່ງໄທ ເຂົາເຈົ້າຄົງບໍ່ມີສິ້ນລາຍດອກແບບນີ້ມານຸ່ງ ໜ້າຈະເປັນພັນລະຍາຂອງຕຸນເອ. ຕຸນເອກໍເອົາຜ້າບ່ຽງພາດບ່າ ຈັບທູບຈັບທຽນ ເມຍເພິ່ນກໍຍ່າງກ້ຽວໄປທາງຫຼັງ. ແມ່ນເມຍຕຸນເອແຫຼະ ຍັງຢູ່ໄທຢູ່ ທ່ານຜູ້ຊົມເອີຍ. ມີຜົນລະໝາກລາກໄມ້ ແລະ ສິ່ງທີ່ສຳຄັນແມ່ນຕອນທີ່ເຂົາເຈົ້າ ຍໍຖາດຜົນລະໝາກລາກໄມ້ນະ ມີຄົນນີ້ເປັນເຈັດແປດຄົນພຸ້ນນະ ອ້ອມໂຕກັນ ແລະ ຍົກຖາດນີ້ຂຶ້ນມາ ແລະ ໜຶ່ງໃນນັ້ນກໍມີຕຸນເອ ແລະ ໜ້າຈະເປັນພັນລະຍາເພິ່ນບໍ. ເຫັນແບບນີ້ແລ້ວຂ້ອຍຮູ້ສຶກດີອົກດີໃຈແທນຕຸນເອແມ. ນັ້ນໝາຍຄວາມວ່າກູ້ໄພສາຍທານນະຄອນພະນົມນີ້ເປີດອົກເປີດໃຈ ຮັບເອົາຕຸນເອເຂົ້າມາເປັນສ່ວນໜຶ່ງຂອງກຸ່ມກູ້ໄພສາຍທານນະຄອນພະນົມແລ້ວ ລວມທັງກູ້ໄພທົ່ວປະເທດໄທເລີຍ. ເພາະວ່າໄດ້ຜ່ານພິທີກຳຕ່າງໆເນາະ ໄດ້ຜ່ານພິທີກຳກາບໄຫວ້ບູຊົມບູຊາສິ່ງສັກສິດ ທ້າວເວດສຸວັນທີ່ເຂົາເຈົ້າເຄົາລົບນັບຖືແລ້ວ. ໂອ້ຍ ເຫັນແລ້ວຂົນລຸກຂົນພອງ ທ່ານຜູ້ຊົມເອີຍ. ເບິ່ງລະມີມົນຂັງ ມີມົນສະເໜ່. ຕໍ່ນີ້ໄປຊີວິດຂອງຕຸນເອກໍຄົງຈະຈະເລີນກ້າວໜ້າເນາະ ແລ້ວກໍຮ່ຳຮຽນຂຽນອ່ານ ຕັ້ງໃຈມຸ່ງໝັ້ນ ຮຽນເປັນກູ້ໄພໃຫ້ມັນໄດ້ເປັນເບີໜຶ່ງຂອງປະເທດລາວໄປເລີຍເນາະ ທາງດ້ານການກູ້ໄພຮອບດ້ານກໍແລ້ວກັນ ທ່ານຜູ້ຊົມເອີຍ. ເນາະ ເອົາ ດຽວໄປຟັງຄຳຄິດຄຳເຫັນຈັກເລັກຈັກນ້ອຍກ່ອນເດີທຸກຄົນເອີຍ. ເຮັງໆ ປັງໆ ເດີ ຄອມເມັນນີ້ວ່າ ທາງອາຈານມານັດເພິ່ນກໍມາຕອບ ສາທຸຄັບ ວ່າຊັ້ນເດ້. ຄົນນີ້ກໍບອກວ່າ ສາທຸຄັບຜົມ ສາທຸ ສູ້ຕໍ່ໄປ ວ່າຊັ້ນເດ້ ສາທຸເດີ ວ່າຊັ້ນເດ້. ອັນນີ້ພີ່ນ້ອງຊາວລາວເຮົາກໍວ່າຍໍມືຂຶ້ນ ສາທຸ ວ່າຊັ້ນ ສາທຸ ສາທຸ ຜູ້ໃດກໍວ່າສາທຸ ເບິ່ງແມ ປັງມາກ ວ່າຊັ້ນເດ້. ເອົ້າ ທ່ານຜູ້ຊົມ ອັນນີ້ກໍຄືເລື່ອງລາວຄ່າວໆໃນວັນເຂົ້າພັນສາທັງລາວ ແລະ ໄທ ພວກເຮົາກໍເປັນວັນເຂົ້າພັນສາມື້ດຽວກັນຫັ້ນລະຕິເນາະ ທ່ານຜູ້ຊົມເນາະ ແຕ່ວ່າບາງປີກໍຄົນລະມື້ກັນໄດ໋. ທັງທີມງານກູ້ໄພສາຍທານທັງນະຄອນພະນົມ ນຳທີມງານໂດຍອ້າຍມານັດ ກໍພານ້ອງໆ ນຸ່ງໆ ໜຶ່ງໃນນັ້ນກໍຄືຄົນພິເສດຈາກຟາກຝັ່ງລ່ອງແຈ້ງ ໄດ້ເຂົ້າຮ່ວມພິທີອັນສັກສິດນີ້ນຳ ທ່ານຜູ້ຊົມ. ກະຫວັງວ່າສິ່ງທີ່ເລວຮ້າຍທີ່ມັນເຂົ້າມາຫາທີມງານກູ້ໄພສາຍທານ ກະວິດພັນສານີ້ໄປ ກໍຂໍໃຫ້ມັນມີແຕ່ສິ່ງດີໆເຂົ້າມາ. ຜູ້ໃດຫວັງບຽດສຽດສີ ຫວັງບໍ່ດີນຳ ກໍໃຫ້ມັນແພ້ໄພຂອງຕົນເອງ. ຂໍໃຫ້ທີມງານກູ້ໄພລາວໄທ ໂດຍສະເພາະສາຍທານເນາະ ກໍໃຫ້ຢູ່ລອດປອດໄພ ກ້າວໜ້າຍິ່ງໆຂຶ້ນ ແລະ ກໍຂໍໃຫ້ຕຸນເອຕຸນຕາຍທີ່ໄປຝຶກຝົນຫຼໍ່ຫຼອມ ໃຫ້ໄດ້ຮັບຂໍ້ມູນຂ່າວສານ ແລະ ກໍກາຍເປັນໜຶ່ງໃນກູ້ໄພນ້ຳດີຂອງປະເທດລາວ ກັບຄືນມາພັດທະນາທີມກູ້ໄພລາວເຮົາໃຫ້ມັນໄດ້ມາດຕະຖານ ແລະ ກໍເກັ່ງກ້າສາມາດທຽບທັນກັບປະເທດອື່ນໆອ້ອມຂ້າງຂອງພວກເຮົາ. ເອົາ ສຳລັບຄລິບນີ້ກໍຂໍຄົນລະໜຶ່ງໄລ້ໜຶ່ງແຊເຊັ່ນເກົ່າເຊັ່ນເຄີຍເນາະ. ຝາກກົດຕິດຕາມພ້ອມ ຢ່າກົດຂ້າມໂຄສະນາ ເບິ່ງໃຫ້ແດ່ຈັກເລັກຈັກນ້ອຍເນາະ. ຜູ້ໃດມີຄຳຄິດຄຳເຫັນແນວໃດ ຫຼັງຈາກເຫັນການເຄື່ອນໄຫວນີ້ ດີໃຈກັບຕຸນເອຫຼືບໍ່ ກໍສາມາດທັກທາຍສະບາຍດີ ປະກອບຄຳຄິດຄຳເຫັນ ແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນທຸກຄົນ. ສະບາຍດີ.